ສະບາຍດີເນາະ, ມື້ນີ້ກໍມາພົບກັບອອນຈັນເນາະ ຂາຍກ້ອງເນາະ ອຸປະກອນເຂົ້າປ່າຄຸນນະພາບສູງເດີ. ມື້ນີ້ຊິມາຣີວິວກ້ອງ WG ເນາະ ກ້ອງຍິງໄວເນາະ. ໂຕນີ້ຄືກ້ອງຍິງໄວຂອງແບຣນຂອງ Discovery ເນາະ, ມັນຈະເປັນຊີ້ເນາະ ກັບມັນເນາະ ເຂົາເຈົ້າຈະຂຽນຈະໃສ່ວ່າ WG ເນາະ 1.2-6x24 ເນາະ IR AI ເນາະ. ທໍ່ແມ່ນ 30 ມິນເດີ ທໍ່ 30 ມິນເນາະ ຂຽນທໍ່ 30 ມິນ. ຄຸນສົມບັດມັນວ່າ ທົນແຮງກະແທກ ແລ້ວກະກັນນ້ຳເນາະ ພວກນີ້ເນາະ. ມາເບິ່ງໂຕກ້ອງມັນເນາະ ສົມບຶກສົມບືນຕາມທີ່ເຂົາເຈົ້າເວົ້າອີ່ຫຼີເນາະ ດຳເງົາເນາະ. ນີ້ ມັນວ່າ ທີ່ນີ້ກໍເປັນ WG ເນາະ Discovery WG ເນາະ. ເນາະ ໂຕນີ້ຈະ ທໍ່ບັງແສງນີ້ເປັນແບບຮັງເຜິ້ງເນາະ ເປັນຊີ້ເນາະ ແບບຮັງເຜິ້ງເລີຍເນາະ ເຫັນແລ້ວເນາະ ແບບຮັງເຜິ້ງເນາະ ຖອດອອກກໍໄດ້ເນາະ. ອັນນີ້ໄວ້ຕິດກ້ອງໄຟສາຍເນາະ ບ່ອນນີ້ເນາະ ຕິດກ້ອງໄຟສາຍເນາະ. ມີນຳທ່ຽງຢູ່ນີ້ເນາະ ມີນຳທ່ຽງ. ງາມເລີຍເດ້ ບຶກບືນເນາະ ສົມກັບທີ່ເຂົາເຈົ້າວ່າທົນແຮງກະແທກສູງເນາະ ລຸ້ນນີ້ເນາະ ກັນນ້ຳພ້ອມເນາະ. ນີ້ ເຈົ້າ QC ມາແຕ່ໂຮງງານນະເນາະ. ເບິ່ງສະເປັກມັນເນາະ ສະເປັກອ່ານຕາມນີ້ເນາະ. ບາງຄົນຊິມັກຖາມວ່ານ້ຳໜັກຈັກກຣາມ ຈັກກຣາມ ກໍເບິ່ງຕາມນີ້ເດີ. ນ້ຳໜັກມັນວ່າ ເວດ 568 ກຣາມເນາະ ນ້ຳໜັກມັນເນາະ. ລວງຍາວກໍ 289 ເນາະ .7 ມິນລີແມັດເນາະ. ທໍ່ 30 ມິນເດີ ນີ້ເດີ ອັນນີ້ເນາະ Discovery ເນາະ. ນີ້ຂາກ້ອງ 30 ຂາກ້ອງ ໂຕສູງໂຕນີ້ເນາະ ຈັບ 30 ມິນເນາະ ຜ້າເສັ້ນເລນເນາະ ນີ້ເນາະ ມີຄົບຊຸດເລີຍເນາະ. ຕໍ່ໄປເຮົາຊິພາທ່ານຜູ້ຊົມມາເບິ່ງເສັ້ນເລນເນາະ. ໂອເຄ ນີ້ກໍຄືເສັ້ນເລນເນາະ ເສັ້ນເລນຂອງກ້ອງ WG ເນາະ. ເປັນກ້ອງຍິງໄວເດີທ່ານຜູ້ຊົມເດີ. ນີ້ກ້ອງຍິງໄວ WG 1.2-6x24 ເນາະ IR AI ເນາະ ທໍ່ 30 ມິນເດີ ທໍ່ໃຫຍ່ເນາະ ຖືວ່າແຈ້ງຊັດດີເນາະ ທໍ່ມັນໃຫຍ່. ເບິ່ງແຕ່ເສັ້ນເລນມັນເນາະ ຖືວ່າຍິງງ່າຍເນາະ. ເອົາມາຈຳນວນຈຳກັດເດີ ເອົາມາແຕ່ 50 ອັນເຈົ້າ ຊຸດນີ້ເຈົ້າ ແຕ່ວ່າມີຄົນຈອງແລ້ວ 20 ປາຍອັນນະ ເຫຼືອໜ້ອຍດຽວເດີ ຮີບເດີ. ວ່າມີຫຼາຍຄົນເຂົາເຈົ້າຢາກໄດ້ເນາະ ເຮົາຖືວ່າຂາຍຖືກກວ່າບ່ອນອື່ນເດີ ເປັນລາຄານີ້ນະ. ຢາກຂາຍໄວລະສັ່ງມາຂາຍອີກ ຊັດເຈນເນາະ ງາມ ຍິງງ່າຍ ທໍ່ໃຫຍ່ 30 ມິນເດີ. ນີ້ເຮົາຂະຫຍາຍເສັ້ນເລນໃຫ້ເບິ່ງເນາະ ເຮົາຖ່າຍເສັ້ນເລນໃຫ້ເບິ່ງ ໃຫ້ທ່ານຜູ້ຊົມໄດ້ເບິ່ງເນາະ ວ່າມັນງາມສ່ຳໃດເນາະ. ໂອເຄ ນີ້ກໍຄືການຣີວິວກ້ອງ WG ແບຣນຂອງ Discovery ເນາະ. ຢ່າລືມເດີ ຢ່າລືມກົດໄລ ກົດແຊ ທີ່ສຳຄັນຕ້ອງກົດຕິດຕາມເພຈເຮົາເດີ ເພື່ອບໍ່ພາດວິດີໂອໃໝ່ໆເນາະ. ເພາະວ່າຖ້າກົດຕິດຕາມ ເຮົາຈະອັບເດດວິດີໂອການຣີວິວກ້ອງລຸ້ນນີ້ ລຸ້ນນີ້ ລຸ້ນນີ້ ແຕ່ລະລຸ້ນເນາະ ທີ່ເຂົ້າມາໃໝ່ ທີ່ເຮົາສັ່ງມາໃຫ້ລູກຄ້າຜູ້ໃດສົນໃຈຫັ້ນເນາະ ວ່າເຮົາຊິຣີວິວວ່າຟັງຊັນໂຕນີ້ເປັນຈັ່ງຊີ້ ກ້ອງລຸ້ນນີ້ເປັນຈັ່ງຊີ້ ເສັ້ນເລນເປັນແນວນີ້ເນາະ. ຖ້າທ່ານກົດຕິດຕາມເຮົາ ທ່ານຈະບໍ່ພາດທຸກວິດີໂອເນາະ ເຮົາຊິຣີວິວໃຫ້ທ່ານເບິ່ງ ເພື່ອເປັນແນວທາງ ຫຼື ເຮັດໃຫ້ທ່ານຜູ້ໃດທີ່ສົນໃຈຊື້ກ້ອງນະ ຕັດສິນໃຈງ່າຍຂຶ້ນເນາະ ເພາະວ່າໄດ້ເບິ່ງການຣີວິວເດ້ ວ່າມັນເປັນກ້ອງລຸ້ນນີ້ເປັນແນວນີ້ເນາະ ໜ້າຕາເປັນຈັ່ງຊີ້ ທົນນ້ຳເປັນແນວນີ້ເນາະ. ລູກຄ້າກໍຮູ້ວ່າຄວາມສາມາດ ຮູ້ວ່າຮູບຮ່າງໜ້າຕາເປັນຈັ່ງໃດເນາະ ວ່າຟັງຊັນເປັນຈັ່ງໃດເນາະ ຈຶ່ງສະດວກສະບາຍ ຈຶ່ງງ່າຍຕໍ່ການຕັດສິນໃຈວ່າຊັ້ນຊະເນາະ. ບາຍບາຍ ເຈີກັນໃໝ່ໃນຄລິບໜ້າເດີ. ຄລິບໜ້າວ່າເຮົາຊິຣີວິວກ້ອງລຸ້ນໃດແດ່ເນາະ ຢ່າລືມຕິດຕາມເຈົ້າ.